ສະບາຍດີ, ມື້ນີ້ຂ້າພະເຈົ້າຈະມານຳສະເໜີວິທີການສອນອີກວິທີໜຶ່ງ ຄືວິທີການສອນແບບຈັດກອບມະໂນທັດ. ຊິເປັນຈັ່ງໃດ ໄປຕິດຕາມນຳກັນເລີຍ. ວິທີການສິດສອນນີ້ປະກອບໄປດ້ວຍຫ້າຂັ້ນຕອນດັ່ງນີ້. ຂັ້ນຕອນທີໜຶ່ງ ຄັດເລືອກມະໂນທັດ. ຂັ້ນຕອນທີສອງ ຈັດລຳດັບມະໂນທັດ. ຂັ້ນຕອນທີສາມ ຈັດກຸ່ມມະໂນທັດ. ຂັ້ນຕອນທີສີ່ ຈັດລະບົບມະໂນທັດ ແລະ ຂັ້ນຕອນທີຫ້າ ເຊື່ອມມະໂນທັດທີ່ມີຄວາມສຳພັນກັນ. ໜຶ່ງ ແຮງງານ. ເບິ່ງຕຳລາ ໃຜຍັງບໍ່ໄດ້ເຊົ່າຫັ້ນນະ ຮຽນຮອດບົດທີ 12 ແລ້ວຄວນເຊົ່າເດີ. ເບິ່ງຕຳລາຫົວລະ 30 ກີບ ໄປເຊົ່າໂລດຢູ່ນຳອາຈານ ຫ້ອງການ ອາຈານຈະເອົາໃຫ້ເນາະ ໄປເຊົ່າ. ກ່ອນທີ່ເຮົາຈະເລີ່ມຕົ້ນເຂົ້າຂັ້ນທີໜຶ່ງ ເຮົາຈະຕ້ອງໄດ້ແບ່ງນັກຮຽນອອກເປັນກຸ່ມໃຫ້ພໍດີ. ຕອນນີ້ພວກນ້ອງເຂົ້າກຸ່ມກ່ອນ ປິ່ນໜ້າເຂົ້າຫາກັນໄປ. ເຂົ້າຂັ້ນທີໜຶ່ງ. ຂັ້ນທີໜຶ່ງ ຄັດເລືອກມະໂນທັດ. ການເລືອກເລື່ອງທີ່ຈະສ້າງກອບມະໂນທັດ ໃນທີ່ນີ້ເຮົາຈະເອົາຈາກປຶ້ມບົດຮຽນ ຫຼືວ່າປຶ້ມຕຳລາ. ເລີ່ມຈາກການອ່ານເນື້ອໃນບົດຮຽນນັ້ນຢ່າງໜ້ອຍໜຶ່ງຄັ້ງ ແລ້ວລະບຸມະໂນທັດທີ່ສຳຄັນ ໂດຍໃຊ້ການຂີດກ້ອງເອົາປະໂຫຍກທີ່ສຳຄັນ ເຊິ່ງອາດຈະເປັນວັດຖຸ ຫຼື ເຫດການ ແລ້ວເອົາມາຂຽນລົງໃນແຜ່ນເຈ້ຍ ເພື່ອສະດວກໃນການຈັດຄວາມສຳພັນ. ເພື່ອເປັນເປົ້າໝາຍໃນການລະບຸມະໂນທັດຂອງນັກຮຽນ, ຄູເຮົາຈະຕ້ອງໄດ້ຂຽນຄຳຖາມໃສ່ກະດານໃຫ້ນັກຮຽນຄົ້ນຄວ້າ. ນັກຮຽນຈົດຄຳຖາມ. ເຂົ້າສູ່ຂັ້ນຕອນທີສອງ ຂັ້ນຈັດລຳດັບມະໂນທັດ. ຂັ້ນຕອນນີ້ ຄູໃຫ້ນັກຮຽນນຳມະໂນທັດທີ່ສຳຄັນທີ່ໄດ້ຂຽນລົງໃນເຈ້ຍ ແລ້ວນຳມາຈັດລຳດັບຈາກມະໂນທັດທີ່ມີຄວາມໝາຍກວ້າງ ໄປສູ່ມະໂນທັດທີ່ມີຄວາມສະເພາະເຈາະຈົງ. ສິ່ງສຳຄັນອີກອັນໜຶ່ງ, ຄູກໍຕ້ອງໄດ້ຕິດຕາມເບິ່ງການເຮັດວຽກຮ່ວມກັນຂອງກຸ່ມ. ເມື່ອຈັດລຳດັບມະໂນທັດແລ້ວ, ກໍກ້າວເຂົ້າສູ່ຂັ້ນຕອນທີສາມ ເປັນຂັ້ນຕອນຈັດກຸ່ມມະໂນທັດ. ໃນນີ້ຈະໄດ້ຈັດເປັນສອງກຸ່ມຄື ຈັດກຸ່ມມະໂນທັດທີ່ຢູ່ໃນລະດັບດຽວກັນ ແລະ ຈັດກຸ່ມມະໂນທັດທີ່ມີຄວາມກ່ຽວຂ້ອງກັນຢ່າງໃກ້ຊິດ. ຕໍ່ໄປນີ້ພວກນ້ອງຕ້ອງໄດ້ແຍກອອກມາ ຄືຫົວຂໍ້ທີໜຶ່ງແມ່ນແຮງງານ ແລະ ຫົວຂໍ້ທີສອງແມ່ນກຳລັງ. ອັນໃດທີ່ກ່ຽວຂ້ອງກັບແຮງງານ ພວກນ້ອງຈົດລົງມາໃນ. ເມື່ອຈັດກຸ່ມມະໂນທັດແລ້ວແລ້ວ, ກໍກ້າວເຂົ້າສູ່ຂັ້ນທີສີ່ ຂັ້ນຈັດລະບົບມະໂນທັດ. ເປັນການນຳເອົາມະໂນທັດທີ່ມີຢູ່ໃນກຸ່ມດຽວກັນມາຈັດລະບົບຕາມລຳດັບຂອງຄວາມກ່ຽວຂ້ອງກັນ, ເຊິ່ງໃນຂັ້ນນີ້ຍັງສາມາດປ່ຽນແປງ ຫຼື ອາດນຳມະໂນທັດອື່ນໆມາເພີ່ມເຕີມໄດ້ ຖ້າມີຄວາມກ່ຽວຂ້ອງກັນ. ແລະ ຂັ້ນຕອນສຸດທ້າຍ, ຂັ້ນເຊື່ອມມະໂນທັດເຂົ້າກັນ. ຂັ້ນນີ້ຄູ ແລະ ນັກຮຽນຈະຕ້ອງໄດ້ຮ່ວມມືກັນ, ຄືໃຫ້ນັກຮຽນແຕ່ລະກຸ່ມຂຶ້ນມາລາຍງານ ແລະ ຫຼັງຈາກນັ້ນຄູສະຫຼຸບໃຫ້ນັກຮຽນຟັງ. ໃນການສະຫຼຸບນັ້ນເອງ ຈະເປັນການນຳມະໂນທັດທີ່ມີຄວາມສຳພັນກັນ ແລະ ໃສ່ຄຳເຊື່ອມລະບຸຄວາມສຳພັນໄວ້ທຸກເສັ້ນ ແລະ ຫຼັງຈາກໃສ່ຄຳເຊື່ອມແລ້ວຈະສາມາດອ່ານເປັນປະໂຫຍກ. ເສັ້ນທີ່ເຊື່ອມໂຍງນີ້ອາດເຊື່ອມລະຫວ່າງມະໂນທັດໃນຊຸດດຽວກັນ ຫຼື ເຊື່ອມໂຍງລະຫວ່າງຊຸດຂອງມະໂນທັດທີ່ຕ່າງກັນກໍໄດ້. ການຖາມນັກຮຽນ ເຮັດໃຫ້ນັກຮຽນຈື່ບົດຮຽນເພີ່ມຂຶ້ນ. ຕາມເນື້ອໃນຂອງ ວິທີການສອນນີ້ຈະບໍ່ໄດ້ສົ່ງບົດຂອງຕົວເອງ, ແຕ່ວ່າເຮົາສາມາດເພີ່ມໄດ້. ໃນການເກັບໃບບັນທຶກຂອງແຕ່ລະຄົນນີ້ ຈະເປັນການຊ່ວຍໃນການປະເມີນ, ເພາະວ່າຄວາມຄິດຂອງແຕ່ລະຄົນຈະປາກົດໃນໃບບັນທຶກຂອງຕົວເອງ. ຫຼັງຈາກນັ້ນ ຄູເປັນຜູ້ເຊື່ອມມະໂນທັດຕັ້ງແຕ່ຂໍ້ທີ 1 ຈົນຮອດຂໍ້ສຸດທ້າຍ. ອະທິບາຍໃນຮູບແບບຂອງມະໂນທັດທີ່ມີຄວາມໝາຍກວ້າງ ລົງສູ່ມະໂນທັດທີ່ມີຄວາມໝາຍແຄບ ແລະ ສະເພາະເຈາະຈົງ ກໍຄືຫົວຂໍ້ໃຫຍ່ ແລະ ຫົວຂໍ້ນ້ອຍ ຕະຫຼອດຮອດສູດ ແລະ ສັນຍະລັກຕ່າງໆຂອງບົດຮຽນມື້ນັ້ນ. ເມື່ອສຳເລັດແລ້ວ ກໍໃຫ້ນັກຮຽນຫັນໜ້າມານັ່ງເປັນລະບຽບປົກກະຕິ. ແລະ ທັງໝົດທີ່ຜ່ານໄປກໍຄືການສາທິດການສິດສອນແບບຈັດກອບມະໂນທັດ. ຫຼັງຈາກທີ່ສິດສອນໄປແລ້ວ, ຄູອາຈານກໍຕ້ອງໄດ້ຕັກເຕືອນສັ່ງສອນນັກຮຽນໃນທຸກໆເລື່ອງ, ນັບຕັ້ງແຕ່ການໄປການມາ ຕະຫຼອດຮອດການປະຕິບັດລະບຽບຕ່າງໆໃນທ້າຍຊົ່ວໂມງນັ້ນ. ເອົາ ມື້ນີ້ພໍສ່ຳນີ້ກ່ອນນະ ມາພົບກັນໃໝ່. ມື້ນີ້ໝົດສ່ຳນີ້. ນີ້ກໍເປັນພຽງຕົວຢ່າງນ້ອຍໆທີ່ຂ້າພະເຈົ້າໄດ້ເຮັດໄປຕາມຫຼັກການຂອງວິທີການສອນວິທີນີ້ ແລະ ເຮັດອອກມາເທົ່າທີ່ຕົວເອງສາມາດເຂົ້າໃຈແກ່ນແທ້ເນື້ອໃນຂອງວິທີສອນນີ້. ຖ້າຫາກວ່າຜິດພາດປະການໃດ ກໍຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍ. ຂໍຂອບໃຈ.